ສະພາບນ້ຳຂອງຢູ່ທີ່ຫົວຫາດບ້ານດອນໂຄ ເມືອງຊະນະສົມບູນ ແຂວງຈຳປາສັກ ກະຂຶ້ນບໍ່ທັນຫຼາຍປານໃດດອກນີ້. ອັນນີ້ມັນດອນຂອງຂ້າພະເຈົ້າ ສວນເນາະ. ມັນຂຶ້ນຫຼາຍເຕີບ. ອັນນັ້ນມັນວັດບ້ານໂຢງ ບ້ານໂຢງກະມີໝາກກະໂພດເດ້ນີ້ ໄປສົ່ງລູກຄ້າໝາກກະໂພດນີ້ກະດີ ສົ່ງໝາກກະໂພດພຸ້ນ ເປັນສອບເປັນສອບ. ອັນນີ້ແມ່ນແມ່ນ້ຳຂອງ ມາກຫຼາຍເຕີບເນາະ ຂຶ້ນແຮງຫຼາຍເຕີບ. ຊີວິດຊາວປະມົງໄຫຼມອງ. ອັນນີ້ແມ່ນວັດໂຢງ ວັດອາຈານບົວແກ້ວ ແກ້ວວົງສາ ໂຢງກາງ ໂຢງເໜືອ ອາຈານບົວແກ້ວ ທາງໃຕ້ພຸ້ນແມ່ນວັດສະພາຍເໜືອພຸ້ນ ລົງໄປຫາແມ່ນວັດກາງ ສະພາຍກາງ ມາທາງນີ້ກະແມ່ນຫົວຫາດດອນໂຄ ຫົວບ້ານດອນໂຄ ແມ່ນຫົວບ້ານດອນໂຄ.